ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ ຫາກະວ່າງວຽກມາເກືອໝູແລ້ວເນາະ ກໍເລີຍຊິມາອັບເດດໝູໃຫ້ເບິ່ງພີ່ນ້ອງ ກັບລາຄາຕອນນີ້ເນາະ ວ່າລາຄາຂຶ້ນລາຄາລົງສ່ຳໃດເນາະ ກັບຊາວກະເສດຕະກອນລ້ຽງໝູຊິເອົາຈັ່ງໃດດີພີ່ນ້ອງເນາະ. ເອົາ ແນະນຳກັນມາເນາະ ດຽວບໍ່ຊິມີເລື່ອງມາເລົ່າສູ່ຟັງ ຊາວລ້ຽງໝູທຸກຄົນເນາະ. ບອຍຫາກະເກືອໝູແລ້ວ ແລ້ວກໍເບິ່ງແຕ່ລະໂຕຫັ້ນລະ ວ່າເປັນແນວໃດຂຶ້ນລົງຊີ້ນະ. ໝູບອຍກໍຍັງບໍ່ທັນຮອດດອກ ອັນໝູສອງໂຕນີ້ສົມຍັງບໍ່ຮູ້ວ່າຂຶ້ນຫຼືລົງນະ ຍັງບໍ່ຮູ້ພີ່ນ້ອງ. ອັນນີ້ຍັງຖ້າອີກ 10 ມື້ຈັ່ງຊິຮູ້ ອັນນີ້ຍັງຖ້າອີກ 5 ມື້ຈັ່ງຊິຮູ້ວ່າຕິດບໍ່ຕິດເດ້ ສອງໂຕບອຍສົມລ່າສຸດ. ອັນນີ້ສຳລັບແມ່ພັນເນາະ ລູກໝູກໍຍັງເຫຼືອຢູ່ປະມານໂຕລະ 2000 ນີ້ແຫຼະ 2000 ນີ້ ຂັ້ນຕ່ຳ 2000 ນີ້ ລູກໝູຍັງແພງຢູ່. ບາງໂຕເຂົາຂາຍ 2200 ຊີ້ນະ ແລ້ວແຕ່ຄອກ ແລ້ວແຕ່ຟາມເນາະ ຂັ້ນຕ່ຳ 2000 ຕອນນີ້. ນາງອັນນີ້ກໍຊິຄອດແລ້ວພີ່ນ້ອງ ຍັງອີກ 10 ກວ່າມື້ເນາະ ຖ້າເບິ່ງວ່າຊິໄດ້ຈັກໂຕ ນາງເຮັງໆ. ບອຍປົວໄປກໍເລີຍອອກລູກ ຄອດລູກຊ້າ ປົວໄປປະມານເດືອນໜຶ່ງ ມີບັນຫາ ລູກບໍ່ໄດ້ຄ່ອຍດີປານໃດ ສົມບໍ່ຕິດ ແລ້ວກໍມີບັນຫາເປັນປອດຫັ້ນລະ ກໍປົວກັນສອງສາມເທື່ອ ໃຫ້ເຂົາເຈົ້າປົວແລ້ວບໍ່ຕິດ ບອຍກໍເລີຍປົວເອງ ແລ້ວກໍຫາກະຕິດເນາະ. ຍັງອີກ 10 ກວ່າມື້ເນາະ ປະມານວັນທີ 18 ພີ່ນ້ອງ 17 18 ນີ້ແຫຼະຊິຄອດເນາະ ໃກ້ແລ້ວ ທ້ອງເລີ່ມໂຍດເນາະ. ອັນນີ້ໝູຂຸນບ່າວອອຍພີ່ນ້ອງ ເບິ່ງແດ່ພີ່ນ້ອງ ໃຫຍ່ແລ້ວບໍ່? ພີ່ນ້ອງວ່າຈັກໂລ? ນ້ຳໜັກຈັກໂລ? ສູງໃຫຍ່ຍາວແຮງພີ່ນ້ອງ. ບໍ່ໄດ້ລ້າງຕອນເຊົ້າພີ່ນ້ອງ ຄອກບ່າວອອຍລ້າງຕອນທ່ຽງເນາະ ເປື້ອນກະຢ່າມັນ ເພາະວ່າເປັນປົກກະຕິຂອງໝູ. ກິນໄປ 13 ຕົວພີ່ນ້ອງ. ບອຍປາດກ້ວຍໃຫ້ ຕົ້ນກ້ວຍໃຫ້ ບໍ່ໃຫ້ເບື່ອອາຫານ ບໍ່ໃຫ້ຮ້າຍກັນ. ເຮັດແນວນີ້ແຫຼະ ໝູບໍ່ຄຽດກໍບໍ່ຄ່ອຍກົບກັນເນາະ ມັນອັ້ນເດ້ ຄອກມັນຍ່າງບໍ່ຢາກໄຫວ ມັນໂຕໃຫຍ່ແລ້ວມັນກໍຊົນກັນຕຳກັນ ມັນກໍຢາກກົບກັນເດ້ພີ່ນ້ອງ ເຫັນບໍ່? ນີ້ແຫຼະເນາະ 13 ຕົວຢູ່ຄອກ. ໝູບອຍພໍຂາຍແລ້ວພີ່ນ້ອງ ໂທຫາເຈົ້າໃດກໍບໍ່ມີໃຜມາເອົາ. ຕອນນີ້ລາວເຮົາກຳລັງ ຊິວ່າແນວໃດພີ່ນ້ອງ ກຳລັງເຈີວິກິດໜັກກໍວ່າໄດ້ເນາະ ປີນີ້ຄົນລ້ຽງໝູຫຼາຍເນາະ ບາດນີ້ຕະຫຼາດກໍຊື້ບໍ່ໄຫວເນາະ ຊ່ວງເດືອນນີ້ພີ່ນ້ອງ. ບາດນີ້ໝູກໍລາຄາລົງບາດນີ້ເນາະ ພໍ່ຄ້າຄົນກາງນະກໍເກັ່ງລົງບາດນີ້. ລາຄາໜ້າຟາມເຂົາຊື້ຕອນນີ້ລາຄາປະມານ 50 ບາດພີ່ນ້ອງ ເງິນກີບນະ 33,000 ກີບເນາະ. ແລະພໍ່ຄ້ານ້ອຍເຂົາມາຊື້ນະ ເຂົາຫຼຸດລົງບາດນີ້ ເຂົາເກັ່ງລາຄາລົງເປັນ 30,000 ພີ່ນ້ອງ ຕອນນີ້ນະ. ໃຜຢາກຂາຍກໍຂາຍ ບາດນີ້ຟາມໃຫຍ່ເຂົາພັດບໍ່ໄດ້ຊື້ເນາະ ເຂົາຊື້ແລ້ວແບບ ມັນເປັນຍາມນາກ່ຽວເຂົ້າ ຕອນນີ້ເຂົາກໍບໍ່ວ່າງມາຈັບໝູພ້ອມເນາະ ເຂົາບໍ່ມີລູກນ້ອງມາຈັບໝູ. ສອງກໍຄືແບບລາຄາໝູກໍຕົກພ້ອມ ບາດນີ້ລະ 33 ບາດນີ້ພໍ່ຄ້າຄົນກາງເຂົາຊື້ສ່ຳນັ້ນ ບາດນີ້ພໍ່ຄ້າຄົນກາງ ພວກພໍ່ຄ້ານ້ອຍເຂົາຊື້ໄປຂາຍໄປຫຍັງຕໍ່ຫັ້ນເດ້ພີ່ນ້ອງ ເຂົາກໍເອົາແຕ່ 30 ໜຶ່ງ ບໍ່ຮອດ 50 ບາດຊ້ຳເນາະ. ສູ້ຝັ່ງໄທບໍ່ໄດ້ເລີຍ ແມ້ແຕ່ສ່ຽວດຽວເນາະ. ຝັ່ງໄທດີຫຼາຍພີ່ນ້ອງ ລາຄາເຂົາເຈົ້າສູງເນາະ ຍາກຊິລົງ. ບ້ານເຮົານະມີແຕ່ເວົ້າເອົາເອງເດ້ ພໍໝູຫຼາຍມາແລ້ວກໍເວົ້າເອົາຫັ້ນນະພີ່ນ້ອງ ລາຄານະ ເກັ່ງລາຄາກັນເອງ. ພໍໝູຫຼາຍແລ້ວກໍບໍ່ຢາກໄດ້ ບໍ່ຢາກມາຊື້ຂອງເຮົາ ບາດນີ້ບໍ່ຊື້ບໍ່ພໍ ບາດນີ້ແຖມໂກງລາຄາເຮົາພ້ອມເນາະ ໂກງລາຄາເອົາຫຼາຍແຮງເນາະ. ບັນຫາພີ່ນ້ອງ ລ້ຽງໝູວ່າຍາກແລ້ວ ຂາຍຍາກແຮງປີນີ້. ປີແລ້ວນີ້ໝູບໍ່ຮອດ 100 ໂລກໍຢາກໄດ້ 70-80 ໂລກໍຢາກໄດ້ ໝູບໍ່ພໍ ບໍ່ພໍເຂົ້າໂຮງ ບໍ່ພໍຂາຍພໍ່ຄ້ານະພີ່ນ້ອງ. ມາໝູບໍ່ຮອດກໍມານຳຊື້ ຖາມຊື້ ຂາຍໃຫ້ຊາ ຂາຍໃຫ້ຊາ ເທົ່າໃດກໍຊື້ ເພິ່ນວ່າລາຄາເທົ່າໃດເພີ່ມໃຫ້ກໍຊື້ ໝູບໍ່ຮອດກໍເພິ່ນວ່າ. ບັດມາປີນີ້ບັດ ໝູ ລາຄາຖືກບໍ່ພໍ ບໍ່ມີຄົນມາຊື້ພ້ອມພີ່ນ້ອງ ຕອນນີ້ນະ ເຈີວິກິດໜັກເລີຍເນາະ. ໂອ້ ສຸດຍອດເລີຍປີນີ້ ບໍ່ວ່າຄົນລ້ຽງໃໝ່ລ້ຽງເກົ່າ ປີນີ້ຄົນລ້ຽງໃໝ່ຫຼາຍ ບັດນີ້ໝູອັ້ນ ເພາະວ່າ ບອຍໂທໄປ ເພາະວ່າຍັງຕິດຈອງກັນຫຼາຍເຈົ້າ ໝູອັ້ນຕະຫຼາດ ເພາະວ່າໝູຍັງປ່ອຍອອກບໍ່ໄດ້ ຫຼາຍຮ້ອຍພັນໂຕຊີ້ ກໍເລີຍແບບບໍ່ໄດ້ຂາຍພີ່ນ້ອງ ໝູບອຍຍັງບໍ່ໄດ້ຂາຍເນາະ ຈັກຊິເຫາະໄດ້ຂາຍຍາມໃດແຫຼະ. ໂທໄປຫາໃຜ ໃຜກໍບໍ່ຮັບ ພໍ່ຄ້ານະພີ່ນ້ອງ ເຂົາບໍ່ຊື້ໝູຕອນນີ້ເນາະ. ເສດຖະກິດມັນກໍບໍ່ໄດ້ ລາຄາໝູກໍຕົກ ໃຜກໍບໍ່ຊື້ເນາະ. ບໍ່ໄດ້ວ່າລາຄາຖືກແລ້ວ ຄົນລ້ຽງເຂົາບໍ່ຢາກຂາຍເດ້ພີ່ນ້ອງ ເຂົາຢາກຂາຍເນາະ ແຕ່ວ່າຄົນຊື້ນະ ເຂົາບໍ່ມາຊື້ໃຫ້. ນີ້ແຫຼະພີ່ນ້ອງ ວິກິດໜັກ ຄືມັນບໍ່ມີຄົນຊື້. ບອຍກໍເລີຍ ເມື່ອວານນີ້ຂຶ້ນໄປຕິດຕໍ່ກັບອັນເຈົ້າຂອງຫົວອາຫານ ນີ້ ເຈົ້າຂອງຫົວອາຫານມາສເຕີນີ້ ເຂົາຮັບຊື້ໝູຄືນເນາະ. ໃຄແຕ່ມີເຈົ້າຂອງບໍລິສັດນີ້ເຂົາຮັບຊື້ໝູຄືນ ບອຍເລີຍໄປຕິດຕໍ່ ເມື່ອວານນີ້ເຂົາວ່າຊິໂທມາຫາເນາະ ແຕ່ວ່າຍັງບໍ່ທັນໂທມາຢູ່ ແລ້ວລໍເຂົາເຈົ້າໂທມາວ່າຊິໄດ້ຂາຍມື້ໃດເນາະ. ນັ້ນແຫຼະ ພວກທີ່ຂາຍໃຫ້ແບບພໍ່ຄ້ານີ້ ແບບຟາມນ້ອຍຟາມຫຍັງຄືຊິຍາກພີ່ນ້ອງ ແຕ່ຟາມໃຫຍ່ເຂົາຍັງຍາກ ເຂົາມີພໍ່ຄ້າເຂົາຮັບຊື້ນະ ກໍຍັງພໍແຮງເນາະ. ບາດນີ້ແຫຼະ ລາຄາມັນຕົກໂພດແຫຼະ ເມືອງພີ່ນ້ອງ ເຂົາໄປປະຊຸມກັນມື້ວານນີ້ ເຂົາເຮັດກົດອອກມາ ບາດນີ້ເຮັດກົດໝາຍອອກມາໃໝ່ແລ້ວ ຊຸມລ້ຽງໝູນີ້ຄື ຕອນນີ້ລາຄາມັນ 33 ເນາະ ເຂົາໃຫ້ຊື້ໝູໃນລາຄາ 45,000 ກີບ ຫາ 53,000 ກີບ ຕອນນີ້ພີ່ນ້ອງ ເຂົາເຮັດບົດບັນທຶກອອກມາແລ້ວເນາະ. ກະຄົນລ້ຽງໝູກໍຄືຊິມີເຮຂຶ້ນຢູ່ເນາະ ວ່າລາຄາມັນຊິຂຶ້ນຫັ້ນເດ້ພີ່ນ້ອງ ແຕ່ວ່າລາຄາຂຶ້ນນະ ບອຍກໍເຮຢູ່ ແຕ່ວ່າມັນຍາກຕົງທີ່ແບບ ລາຄາຂຶ້ນບາດນີ້ເນາະ ບັງຄັບໃຫ້ພໍ່ຄ້າຄົນກາງເຂົາຊື້ລາຄາແພງບາດນີ້ ບາດນີ້ເຂົາຊື້ລາຄາແພງຢູ່ ແລະເຂົາຊິມາຊື້ໝູເຮົາບໍ່ບາດນີ້ພີ່ນ້ອງເນາະ ແມ່ນບໍ່ພີ່ນ້ອງ? ຂະໜາດວ່າລາຄາຖືກເຂົາຍັງບໍ່ມາຊື້ນີ້ນະ ພີ່ນ້ອງວ່າແນວໃດເນາະ? ຄິດເຫັນແນວໃດກໍຄອມເມັນມາພີ່ນ້ອງ ຊາວລ້ຽງໝູນຳກັນເນາະ ບອຍຄິດຖືກບໍ່? ຂະໜາດວ່າລາຄາ 30,000 30 ກວ່າພັນ ເຂົາຍັງບໍ່ມາຊື້ໃຫ້ຕອນນີ້ພີ່ນ້ອງ ບາດນີ້ກົດໝາຍອອກມາໃຫ້ເພີ່ມລາຄາເປັນ 45,000 ກີບ ເຂົາຊິມາຊື້ບໍ່ບາດນີ້? ແຮງໜັກເນາະພີ່ນ້ອງ ວ່າບໍ່? ສຸດທ້າຍມັນກໍຊິວ່າແນວໃດ ຕ້ອງແກ້ເລື່ອງເສດຖະກິດກ່ອນ ບໍ່ ເລື່ອງການຂາຍນີ້ ຮັບຊື້ໝູພໍ່ຄ້າຄົນກາງ ຫຼືວ່າພໍ່ຄ້າໃຫຍ່ຈັ່ງຊີ້ ວ່າຫາທາງແກ້ວ່າໝູມັນອັ່ງເຮັດແນວໃດຈັ່ງຊີ້ນະ ມາເພີ່ມລາຄາຂຶ້ນແນວນີ້ກໍແມ່ນຢູ່ ເຮົາກໍເຮຢູ່ ແຕ່ວ່າມັນຂາຍຍາກຫັ້ນເດ້ພີ່ນ້ອງ ບໍ່ກໍຂາຍບໍ່ໄດ້ຈັ່ງຊີ້ນະ ແນວນີ້ແຫຼະ ກໍໄດ້ລ້ຽງໄປ ໝູມັນປາໄປ 100 ກວ່າໂລແລ້ວຕອນນີ້ ປະມານ 110 ໄດ້ແລ້ວ ຕົວໃຫຍ່ 110 110 ປາຍ ຊຸມໃຫຍ່ຈັກວ່າ 120 ແລ້ວຈັກເນາະ. ຫາພໍ່ຄ້າຊ່ອຍກັນພີ່ນ້ອງ ຜູ້ໃດຮັບຊື້ໝູກໍຕິດຕໍ່ມາເນາະ ບອຍຊິຂາຍແລ້ວ ຜູ້ໃດຢາກໄດ້ໝູກໍເນາະ ມາເອົາໄປເລີຍ 13 ຕົວ ລາຄາເທົ່າໃດກໍມາລົມກັນພີ່ນ້ອງເນາະ ລາຄາເທົ່າໃດກໍມາລົມກັນເນາະ ໃຫ້ລາຄາກັນມາ. ແລ້ວກະໝູ່ເພື່ອນເນາະ ເບິ່ງຈາກທາງໃດເນາະ ບ້ານທາງເຈົ້າຂາຍໂລເທົ່າໃດພີ່ນ້ອງ? ທາງນີ້ເຂົາຫາກະຂາຍ 33,000 ຫາກະຊິເພີ່ມຂຶ້ນ ຫວ່າງເຂົາປະກາດເມື່ອວານນີ້ແຫຼະ ເຂົາໄປປະຊຸມກັນນັ້ນແຫຼະ ໂລເທົ່າໃດກໍ ໂລ 45,000 ຫາ 53,000 ເຂົາບັງຄັບໃຫ້ຊື້ສ່ຳນີ້ພີ່ນ້ອງ. ກົດໝາຍເຂົາອອກມາ ບົດບັນທຶກອອກມາ ບໍ່ໃຫ້ຊື້ຕ່ຳກວ່ານີ້ ແລ້ວບໍ່ໃຫ້ຊື້ສູງກວ່ານັ້ນເນາະ ມີລາຄາຕາຍໂຕຂອງມັນຢູ່. ເບິ່ງນະ ຈົນບໍ່ມີບ່ອນຢູ່ ເບິ່ງລູກຂ້ອຍ ລ້ຽງໝູວ່າຍາກແລ້ວ ຂາຍໝູນີ້ຍາກສຸດໆເລີຍເນາະ ແຖມມາເຈີວິກິດແບບນີ້ ບໍ່ວ່າແຕ່ຄົນລ້ຽງໃໝ່ພີ່ນ້ອງ ຄົນລ້ຽງເກົ່າກໍພໍຢາກລ່ອຍຢູ່ພຸ້ນແຫຼະ. ຄົນລ້ຽງໃໝ່ນີ້ກໍພໍຢາກເຊົາລ້ຽງພຸ້ນແຫຼະ ເວົ້າງ່າຍຊະ ເຮັດເສັ້ນກັນຄົນລ້ຽງໃໝ່ຄັກເນາະ ພໍແຮງ ເຈີວິກິດໜັກເລີຍພີ່ນ້ອງທາງລາວຕອນນີ້ເນາະ. ຕອນບ່າວແປັບມາຢູ່ໄທໂລ 70-80 ບາດກໍພໍຂາຍເນາະພີ່ນ້ອງ ບ້ານເຮົາຕິບໍ່ຮອດ 50 ບາດ. ຄິດເບິ່ງນະພີ່ນ້ອງ ລາຄາຕ່າງກັນສ່ຳໃດ. ບາດນີ້ຕ່າງບໍ່ພໍ ລາຄາຫົວອາຫານບໍ່ໄດ້ສ່ຳທາງໄທເດ້ພີ່ນ້ອງເນາະ ຕົ້ນທຶນສູງກວ່າທາງໄທເດ້ບາດນີ້ ເພາະວ່າຫົວອາຫານນີ້ນຳເຂົ້າຈາກໄທ ບາດນີ້ມັນກໍແພງກວ່າແມ່ນລະພີ່ນ້ອງເນາະ. ບາດນີ້ລາຄາພັດຖືກກວ່າ ບາດນີ້ມັນກໍເນາະ ໄປຍາກ ຂາຍຍາກ ລ້ຽງຍາກ ສູ້ຕໍ່ຍາກເນາະ. ກໍເລີຍວ່າຈຶ້ງກັນຢູ່ໃນນີ້. ບໍ່ໄດ້ຄຽດແຕ່ສະເພາະແມ່ພັນນະພີ່ນ້ອງ. ຫຼາຍຄົນໝູ່ຄູ່ວ່າ ເອີ ຂາຍຖືກກໍບໍ່ເປັນຫຍັງ ລູກໝູເຈົ້າຂອງ ເພິ່ນວ່າ ຕົ້ນທຶນບໍ່ສູງ. ມັນບໍ່ແມ່ນເດ້ພີ່ນ້ອງ. ແມ່ນຢູ່ວ່າລູກໝູເຮົາເອງ ລູກໝູເຮົາເອງນີ້ ຄັນເຮົາມາໄລ່ແລ້ວມັນກໍສູງຄືກັນເດ້. ເພາະວ່າບ່າວອອຍບໍ່ແມ່ນວ່າຊິໄດ້ລູກໝູມາງ່າຍໆເດ້. ບ່າວອອຍກໍຕ້ອງເສຍເງິນສົມແມ່ພັນ ເສຍເຫື່ອເສຍແຮງເນາະ ເພື່ອຊິໄດ້ລູກໝູໂຕໜຶ່ງນີ້ກໍເບິ່ງ ເພື່ອຊິມານນີ້ບໍ່ແມ່ນທຳມະດາເນາະ. ຕ້ອງເອົາໄປສົມເນາະ ລາຄາສົມກໍ 1000 ບາດແລ້ວພີ່ນ້ອງ. ປານນີ້ຈ້າງຄົນຫາມໝູໄປສົມນີ້ ມັນກໍເທື່ອລະ 200 300 ຊີ້ ມັນກໍເບິດຫຼາຍເລີຍເດ້ເນາະ. ແລ້ວບາດນີ້ຄ່າຫົວອາຫານແມ່ພັນ ຄ່າຮຳແມ່ພັນເດ້ 4 ເດືອນພຸ້ນ ເພື່ອມັນຄອດເນາະ ມັນກໍເບິດໄປຫຼາຍພັນເດ້ພີ່ນ້ອງ. ບໍ່ແມ່ນວ່າລູກໝູເຈົ້າຂອງແລ້ວຊິບໍ່ໄດ້ໃຊ້ທຶນໃດ ໃຊ້ທຶນຄືກັນເນາະ. ຕ່າງແຕ່ມັນກໍບໍ່ເອີ້ນວ່າທຶນແບບສູງດອກ ເພາະວ່າເຮົາກວ່າຊິໄດ້ແມ່ໝູ ເຮົາກໍຊື້ແມ່ພັນກໍໝື່ນກວ່າແລ້ວໂຕໜຶ່ງນະ. ມັນກໍເອົາໄປມາມັນກໍພໍກັນຫັ້ນແຫຼະ ກັບຊື້ລູກໝູກັບບໍ່ຊື້ລູກໝູ ມາໄລ່ຊະແລ້ວນະ ພໍກັນພີ່ນ້ອງ. ແລ້ວແຕ່ຜູ້ຊິມັກລ້ຽງໂລດ ແລ້ວແຕ່ຜູ້ມັກວ່າຊິລ້ຽງແມ່ພັນ ຫຼືຊິລ້ຽງໝູຂຸນຢ່າງດຽວເທົ່ານັ້ນເນາະ. ບໍ່ກ່ຽວກັນວ່າຕົ້ນທຶນຕ່ຳຕົ້ນທຶນສູງ ເພາະວ່າແມ່ພັນມັນກໍສູງຄືກັນ. ໂຕໜຶ່ງມັນກໍຕົກໄປໝື່ນກວ່າບາດແລ້ວສຳລັບແມ່ພັນເນາະ. ຜູ້ລ້ຽງແມ່ພັນຊິເຂົ້າໃຈພີ່ນ້ອງ ວ່າງ່າຍຊະ. ຜູ້ລ້ຽງແຕ່ໝູຂຸນນະ ແນມເບິ່ງນະ ຄືຊິວ່າບໍ່ແພງເນາະ. ແຕ່ວ່າຜູ້ລ້ຽງແມ່ພັນຄືກັນນີ້ຊິຮູ້ເນາະ. ຄົນບໍ່ລ້ຽງໝູແນມເບິ່ງບໍ່ຮູ້ພີ່ນ້ອງ ວ່າເຮົາໃຊ້ທຶນໄປເທົ່າໃດ. ຄືແນວນີ້ແຫຼະເນາະ ຄົນລ້ຽງໝູ ຊາວລ້ຽງໝູນຳກັນຊິເຂົ້າໃຈພີ່ນ້ອງວ່າເປັນເທົ່າໃດເນາະ. ບໍ່ລ້ຽງກໍບໍ່ຮູ້ເນາະ. ລອງເບິ່ງນະ ນີ້ແຫຼະຊິຄອດລະ ພາວະນາວ່າໃຫ້ໄດ້ 10 ປາຍໂຕເນາະ. ທີ່ບ່າວອອຍຄຽດເລື່ອງລາຄານີ້ຄືບໍ່ ລາຄານີ້ບ່າວອອຍບໍ່ຄຽດປານໃດ ຄຽດເລື່ອງບໍ່ມີຄົນມາຊື້ນີ້ໜັກກວ່າເນາະ. ເພາະບໍ່ມີໃຜມາຊື້ເລີຍ ຕອນນີ້ໂທຫາໃຜ ໃຜກໍບໍ່ຮັບ ເພາະວ່າເຂົາບໍ່ຊື້ໝູແລ້ວ ເຂົາຢຸດຊື້ໝູຊ່ວງນີ້ ໝູເຂົາອັ່ງ ບໍ່ມີບ່ອນອອກ ບໍ່ມີຕະຫຼາດອອກ ວ່າຊັ້ນຊະເນາະ. ເຈີວິກິດໜັກເລີຍຕອນນີ້ ໝູຂຸນຂາຍບໍ່ໄດ້ ລູກໝູບາດນີ້ມັນອອກມາ ມັນກໍຂາຍບໍ່ໄດ້ເດ້ພີ່ນ້ອງ ເພາະວ່າລູກໝູ ໝູຂຸນຖືກ ໝູຂຸນຖືກ ບາດນີ້ໝູ ຄົນອື່ນທີ່ເຂົາລ້ຽງໃໝ່ ຫຼືວ່າຄົນທີ່ລ້ຽງ ເຂົາກໍບໍ່ຢາກຂຸນໝູເດ້ແມ່ນບໍ່? ມັນກໍກາຍເປັນແບບເສດຖະກິດມັນກໍບໍ່ດີເດ້ ບາດນີ້ລູກໝູມັນກໍຂາຍບໍ່ແພງບາດ ແມ່ນລະວະເນາະ. ທີ່ຄຽດນະ ບໍ່ໄດ້ຄຽດເລື່ອງລາຄານີ້ປານໃດເດ້ ຄຽດເລື່ອງຄົນບໍ່ມາຊື້ບໍ່ພໍ ບາດນີ້ຂາຍຍາກໄປນີ້ ໃຜກໍບໍ່ຢາກລ້ຽງໝູຂຸນເດ້ບາດນີ້ພີ່ນ້ອງ ແມ່ນລະວະເນາະ. ກໍເລີຍກາຍເປັນຍາກເບິດພີ່ນ້ອງ ບາດນີ້ໝູແມ່ພັນບ່າວອອຍກະ ລູກໝູກໍຈັກ ແມ່ນຢູ່ລາຄາລູກໝູມັນສູງ ແຕ່ວ່າຄົນຊື້ເຂົາກໍບໍ່ຢາກຊື້ເນາະ ເພາະວ່າລາຄາມັນສູງ ລາຄາມັນຕ່ຳໝູຂຸນ ແລ້ວກໍຄົນຊື້ເພິ່ນບໍ່ມີ ເຂົາກໍບໍ່ຢາກຊື້ເນາະ ເຂົາກໍບໍ່ຢາກຂຸນ ຄືບ່າວອອຍນີ້ແນວນີ້ແຫຼະ ບ່າວອອຍກໍບໍ່ຢາກຂຸນຊ້ຳນີ້ ຄັນວ່າມັນຂາຍຍາກນະ ລາຄາຖືກກໍຢ່າ ບ່າວອອຍຂຸນຄືເກົ່າເນາະ ຄະແນນຂາຍງ່າຍຄືປີແລ້ວນີ້. ອັນນີ້ລາຄາຖືກບໍ່ພໍ ບໍ່ມີຄົນມາຊື້ເນາະ ບ່າວອອຍກໍບໍ່ຢາກຂຸນຊ້ຳບາດນີ້ເນາະ. ນີ້ແຫຼະສາເຫດນະພີ່ນ້ອງ ຄິດເລື່ອງນີ້ແຫຼະ ມັນກໍຊິກາຍເປັນລາຄາລູກໝູກໍຕົກ ໃຜກໍບໍ່ຢາກຊື້ລ້ຽງ ໃຜກໍບໍ່ຢາກຂຸນບາດນີ້ ລາຄາໝູຂຸນມັນຕົກເນາະ. ເອົ້າ ສູ້ຕໍ່ໄປພີ່ນ້ອງ ຖ້າເບິ່ງວ່າຊິໄດ້ຂາຍຍາມໃດ ລຸ້ນນຳລາຄາບໍ່ພໍ ຍັງມາລຸ້ນວ່າຊິໄດ້ຂາຍຫຼືບໍ່ໄດ້ຂາຍ ຫຼືມັນຊິໄປແນວໃດນີ້. ຍັງຫາທາງອອກບໍ່ໄດ້ຢູ່ເນາະ. ພາວະນາວ່າ ເຂົາມາຖ້າເຈົ້າຂອງຫົວອາຫານນີ້ແຫຼະມາຊື້ຄືນໃຫ້ ຊື້ໝູມາຄືນໃຫ້ເນາະ ເຂົາກໍຊິຫາທາງອອກໃຫ້ຢູ່ດອກ ແຕ່ບໍ່ຮູ້ມື້ໃດເທົ່ານັ້ນ. ນີ້ ສະຫຼຸບໝູມານນະມີສອງໂຕພີ່ນ້ອງ ນີ້ມີຕັງກະມານຮຽບຮ້ອຍ ເບິ່ງທ້ອງໃຫຍ່ ຫາກະໄດ້ 2 ເດືອນ ສີດຢາວິຕາມິນໃຫ້ຮຽບຮ້ອຍ ນອນເກີງໆຢູ່. ໝູຂຸນບ່າວອອຍກໍມີ 18 ໂຕພີ່ນ້ອງ ລວມທັງຄອກນ້ອຍນີ້ ກຳລັງໃຫຍ່ ສີດຢາວິຕາມິນໃຫ້ຮຽບຮ້ອຍ. ບ່າວອອຍບໍ່ຄ່ອຍເລ້ງໝູປານໃດພີ່ນ້ອງ ຊ່ວງຍັງນ້ອຍ ບ່າວອອຍບໍ່ຄ່ອຍໃຫ້ມັນອ້ວນປານໃດ ແລ້ວກໍບໍ່ຄ່ອຍເລ້ງໃຫ້ມັນກິນຫຼາຍດອກ ມັນໄດ້ຂາຍໄວໂພດ. ກັບອີກຢ່າງໜຶ່ງກໍ ເຮົາເລ້ງຫຼາຍມັນກໍເຈັບທ້ອງຫັ້ນເດ້ ບໍ່ແມ່ນມັນກິນຫຼາຍແລ້ວມັນຊິອ້ວນເດ້ ຕ້ອງເຂົ້າໃຈໃໝ່ເນາະ. ຊາວລ້ຽງໃໝ່ກໍຄືແບບບໍ່ຮູ້ອີກນະ ໃຫ້ກິນຫຼາຍໆ ຄິດວ່າເທໃຫ້ຫຼາຍແລ້ວມັນຊິກິນຫຼາຍແລ້ວມັນຊິອ້ວນ ແທ້ມັນເຈັບທ້ອງ. ມັນກໍກາຍເປັນຈ່ອຍຊ້ຳ ເຈັບທ້ອງ ທ້ອງເສຍ. ກໍໃຫ້ກິນພໍສົມຄວນຫັ້ນລະ ແລ້ວກໍພໍເນາະ ໃຫ້ກິນຕາມເວລາ. ນີ້ແຫຼະພີ່ນ້ອງ ຕອນນີ້ລ້ຽງໝູໃຫ້ໃຫຍ່ ນ້ຳໜັກດີນະ ບໍ່ຍາກແລ້ວ ແຕ່ວ່າລ້ຽງໝູຂາຍໃຫ້ພໍ່ຄ້ານີ້ຍາກ ບໍ່ມີຄົນມາຊື້. ເມື່ອຍພີ່ນ້ອງ ລ້ຽງໝູນີ້ເນາະ ເມື່ອຍ ເມື່ອຍເລື່ອງການລ້ຽງດູ ເລື່ອງການອັນນີ້ກໍບໍ່ພໍ ມາເມື່ອຍເລື່ອງການຂາຍນີ້ ສໍ້ແຮງອີ່ຫຼີ. ອັນນີ້ນາງມາລວຍ ພາລວຍພີ່ນ້ອງ ນາງພາລວຍ. ອັນນີ້ແທ້ງ ແທ້ງລູກ ບອຍສີດຢາປົວຢູ່ຕອນນີ້ ຍັງຢູ່ໃນລະຫວ່າງປົວ ປົວແລ້ວກໍຖ້າເພິ່ນຂຶ້ນລອບໜ້າພຸ້ນແຫຼະ. ຄັນຂຶ້ນລອບນີ້ນະບໍ່ສົມພີ່ນ້ອງ ເສຍເວລາໄປອີກ. ໂອ້ ເນາະ ສະຫຼຸບໝູຄະແມ່ນມານນະສາມໂຕພີ່ນ້ອງ ອັນນີ້ກາຍເປັນມານແຕ່ສອງໂຕ ໂຕນີ້ມັນແທ້ງເດ້. ຄະແມ່ນໂຕນີ້ກໍເກືອບ 2 ເດືອນແລ້ວເດ້ ຄະແມ່ນມັນມານ ຄະແມ່ນກໍໄດ້ລູກສາມແມ່ ອັນນີ້ແທ້ງຊ້ຳເນາະ. ນີ້ແຫຼະ ມັນບໍ່ແມ່ນງ່າຍພີ່ນ້ອງ ຫຼາຍຄົນວ່າແບບລ້ຽງແມ່ພັນນີ້ສະບາຍ ເພາະວ່າບໍ່ໄດ້ໃຊ້ທຶນສູງ ບໍ່ຮູ້ ເຂົາບໍ່ເຄີຍລ້ຽງນະ ເຂົາກໍວ່າໄປເນາະ. ເຂົາເຫັນເຮົາແບບລ້ຽງນະ ເອີ ບໍ່ໄດ້ຊື້ລູກໝູ ເພາະວ່າບໍ່ແມ່ນເນາະ. ກວ່າຊິໄດ້ລູກໝູແຕ່ລະເທື່ອນີ້ ເຈົ້າຕ້ອງມາລຸ້ນອີກວ່າມັນຊິໄດ້ຈັກໂຕ. ສອງ ເຈົ້າຕ້ອງມາຕັດແຂ້ວຕັດຫາງທຳຄອດ. ສາມ ຄືເຈົ້າຕ້ອງໄດ້ໄປເອົາມັນໄປສົມເນາະ ລາຄາສົມອີກ ຕ້ອງກິນຫົວອາຫານ ແມ່ຕັ້ງທ້ອງ ແມ່ລ້ຽງລູກອີກໃດ໋ ຄ່າຫົວອາຫານນະພີ່ນ້ອງ ມັນແມ່ນມັນຊິກິນແຕ່ຮຳເດ້. ຢາວິຕາມິນອີກເນາະ ສັກຢາວິຕາມິນ ຢາຖ່າຍທ້ອງ ອີ່ຫຍັງອີກຫຼາຍຢ່າງເດ້ພີ່ນ້ອງ. ຕົ້ນທຶນນະ ມັນບໍ່ແມ່ນຊິວ່າໄດ້ລູກໝູມາງ່າຍໆນະ ຄືທີ່ເຫັນນັ້ນລະ ບອຍຖ່າຍໃຫ້ເບິ່ງນະ ຕອນມັນຄອດນະ ຕ້ອງໄດ້ເຝົ້າ ບໍ່ແມ່ນງ່າຍພີ່ນ້ອງ ເມື່ອຍເດ້ ເພື່ອຊິໄດ້ລູກໝູ. ຄັນແມ່ນບອຍທຶນຫຼາຍ ຫຼືວ່າອັນນັ້ນ ຄັນວ່າເຮັດເປັນຟາມໃຫຍ່ນີ້ ບອຍຊິເລືອກຢ່າງໃດຢ່າງໜຶ່ງຊ້ຳ ມັນງ່າຍ. ຄັນເຈົ້າລ້ຽງລູກໝູ ຄັນເຈົ້າລ້ຽງແຕ່ໝູຂຸນ ເຈົ້າບໍ່ລ້ຽງແມ່ພັນແນວນີ້ ກໍສະບາຍເດ້ພີ່ນ້ອງ ເພາະວ່າເຈົ້າຢາກຂຸນເດືອນໃດເຈົ້າກໍໄດ້ຂຸນເນາະ. ສົມມຸດວ່າ ຮູ້ແລ້ວເດ້ວ່າເດືອນ 12 ເດືອນ 1 ນີ້ໝູມັນແພງແມ່ນບໍ່ ເຈົ້າກໍກະເອົາຈັ່ງຊີ້ ເອີ ເອົາໝູມາລົງຊ່ວງເດືອນນີ້ ໃຫ້ມັນຂາຍເດືອນນີ້ເດ້ ກໍສະບາຍແມ່ນລະວະ. ເຮົາຊື້ລູກໝູເອງນະ ເຮົາຢາກລົງຍາມໃດກໍໄດ້ລົງ. ຄັນເຮົາລ້ຽງແມ່ພັນເອງນີ້ ເຮົາຢາກລົງຍາມໃດລົງບໍ່ໄດ້ເດ້ ຂຶ້ນຢູ່ກັບໝູເຮົາ ມັນຊິຄອດຍາມໃດ ມັນຊິສົມຕິດບໍ່ ມັນຊິມານບໍ່ ຈັ່ງຊີ້ເດ້ ມັນລຸ້ນຂະໜາດ. ກໍເລີຍກາຍເປັນເມື່ອຍພີ່ນ້ອງບາດນີ້ ວ່າຊິຂຸນຕໍ່ ຫຼືວ່າຊິຢຸດສ່ຳນີ້ເນາະ. ຄັນຊິຖອຍກໍຖອຍບໍ່ໄດ້ເດ້ພີ່ນ້ອງ ເຮົາສູ້ມາຂະໜາດນີ້ແລ້ວເນາະ. ແຕ່ວ່າເລື່ອງລາຄາຖືກນະ ບອຍບໍ່ຄິດຫຼາຍດອກ ຄິດຫຼາຍເລື່ອງບໍ່ມີຄົນມາຊື້ນີ້. ພໍ່ຄ້າວ່າໂທໄປວານນີ້ ພໍ່ຄ້າໃຫຍ່ ເຈົ້າໃຫຍ່ເຂົາອອກວ່າໝູຍັງອັ່ງຢູ່ໃນຄອກໃນຟາມເຂົາຢູ່ ເຂົາເລີຍບໍ່ໄດ້ມາເອົາ ເຂົາວ່າ ກັບຕະຫຼາດເຂົາບໍ່ຮອງຮັບຊ້ຳ ມັນໝູອັ່ງ ນັ້ນແຫຼະ. ຄືວິກິດໜັກພີ່ນ້ອງ ທັງພໍ່ຄ້າຄົນກາງກໍເກັ່ງລາຄາໂພດ ບໍ່ຮອດ 50 ບາດມາຊື້ນະ. ບາດນີ້ແຫຼະ ຄ້າອັນນັ້ນກໍບໍ່ມີຄົນມາຊື້ ບາດນີ້ຖ້າເບິ່ງວ່າຊິເປັນແນວໃດພີ່ນ້ອງ ຊິໄດ້ຂາຍລາຄາສ່ຳໃດເນາະ ຖ້າລຸ້ນ. ລ້ຽງໝູວ່າຍາກແລ້ວ ຂາຍໝູຍາກກວ່າອີກ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະ ດຽວຊິເມືອກ່ອນບາດນີ້ ໄປແລ້ວ ສະບາຍດີ ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ເດີພີ່ນ້ອງເນາະ.